ປາໝຶກນີ້ກໍຊົງແຊບເນາະ. ປາໝຶກໄມ້ເທົ່າໃດເດ? 50,000 ກີບ. ປາໄມ້ໃຫຍ່ອີ່ຫຼີ. ເພິ່ນເຮັດເປັນຕາໜ້າກິນເນາະ. ຫຼືວ່າບ່າວສຸກລາວຊິມັກຈັ່ງຊີ້ບໍ່? ເອົາ ສະບາຍດີເນາະທຸກຄົນເນາະ. ມື້ນີ້ກໍເປັນມື້ວັນເສົາ ມື້ຕະຫຼາດນັດ. ມື້ນີ້ຊິພາເມຍບ່າວສຸກເພິ່ນໄປຕະຫຼາດ ເພິ່ນຊິໄປຊື້ເຄື່ອງກິນເນາະ. ໄປຕະຫຼາດກະຍ່າງໄປໄດ້ທຸກຄົນເອີຍ. ຕະຫຼາດກະຍັງອີກໄກເຕີບ. ບ່າວສຸກບໍ່ໄປນຳເນາະ. ບ່າວສຸກເພິ່ນບໍ່ໄປນຳ. ບໍ່ແມ່ນເພິ່ນນອນທັນຕື່ນບໍ່? ທັນໄດ້ຕື່ນ. ເອີ ບ່າວສຸກເພິ່ນນອນທັນຕື່ນເນາະ. ເຈົ້າເຄີຍມາແລ້ວບໍ່ຕະຫຼາດນີ້? ບໍ່. ເພິ່ນບໍ່ທັນລະເຄີຍມາທຸກຄົນເອີຍ. ຕະຫຼາດນັດນີ້ຕະຫຼາດໃຫຍ່ໃດ໋. ບ່າວສຸກໃຫ້ເງິນຈັກພັນລະມາຊື້? ຜູ້ລະ 200,000 ປາຍ. ເອີ ໃຫ້ຜູ້ລະ 200,000 ອັນນີ້ ເງິນຂ້ອຍເອງແຫຼະ. ບ່າວສຸກກໍມີເງິນເນາະ. ເງິນຂ້ອຍເອງ. ເອີ ບ່າວສຸກບໍ່ທັນຕື່ນ. ຕາຍ. ຕະຫຼາດປາກຂອງຊາຍ. ນີ້ພາເມຍບ່າວສຸກເພິ່ນມາຕະຫຼາດເນາະ ຊື້ເຄື່ອງຊື້ຂອງເພິ່ນ. ຂາຍເຄື່ອງຕະຫຼາດ. ໝາກສົ້ມໂອ ໝາກອຶ ຫຼາຍຢ່າງເນາະ. ສົນໃຈຕິດຕໍ່ທ່ານໝໍຢາ ພອນຕະເວັນ ສີ ໝາກໄມ້ໝາກຕອກ ສາລະພັດເລີຍເນາະ. ເດ້ ຮ້ານເສື້ອຜ້າກໍມີ. ຫ້ວຍ ຍ່າງເຂົ້າຮ້ານເສື້ອຜ້າແລ້ວບໍ່ນີ້? ເອົາກັນມື້ອັນນີ້ເດີ ບັດມື້ອັນເດີ. ຢາກເອົາຫຍັງເລືອກເອົາໂລດເດີ. ອັນເດ ເອົາບໍ່ລູກຊີ້ນ? ບໍ່ ບໍ່ພາວ ບໍ່ພາວ. ມີຫຼາຍຢ່າງທຸກຄົນເອີຍ. ເຈົ້າບໍ່ຢາກໄດ້ຫຍັງບໍ່? ເອີ ເລາະເບິ່ງກ່ອນ. ຈັກແນວຊິເອົາ. ຊື້ແນວກິນແນວຢາກເດ້ ໃຫ້ບ່າວສຸກ. ເພິ່ນຊິກິນຫຍັງຫັ້ນເດ ຊາລາປອກ ຊາລາເປົາກໍມີ. ຮະ? ລາວຊິກິນບໍ່? ເອີ ເອົາໄປເບິ່ງຂະໜົມໃຫ້ອ້າຍສຸກ. ເອີ ວິກລົດກ່ອນ. ໂອ້ ໝາກພ້າວ ນ້ຳບັກໃຫຍ່ເລີຍ. ໄດ້ຫຍັງເລາະ ເຫັນລະບໍ່ແນວຢາກໄດ້? ເອົາກະປຸ້ນ. ເອົາກະປຸ້ນບໍ່? ບໍ່ໄດ້ ຈັ່ງເບິ່ງນຳກັນ. ໄປເບິ່ງເສື້ອ ໄປຕິລະ. ເພິ່ນຢາກໄດ້ເສື້ອ ເພິ່ນບໍ່ຫາແນວກິນກ່ອນເດີ ເມຍບ່າວສຸກ. ເພິ່ນຢາກໄດ້ເສື້ອກ່ອນໝູ່. ອັນເດ ເສື້ອມີແຕ່ໂຕງາມໆເດ້ນະ. ຊິເອົາຫຍັງ? ຊິຫາເບິ່ງເສື້ອ. ຊິເອົາເສື້ອບໍ່? ມັນບໍ່ມີໂຕຊິເອົາ. ມີໂຕ ບໍ່ມີ. ເອີ ພາບບໍ່ກັນແບບຜູ້ໃດ? ນີ້ເດ້ນີ້ ເມຍເພິ່ນໂຕນີ້. ເອີ ນີ້ເມຍບ່າວສຸກ. ເອີ ເອົາກະປຸ້ນນຳເພິ່ນ. ໂອ້ຍ ສະບາຍດີ ກະປຸ້ນເດີ ໃສ່ແດ່. ເອົາຫຍັງນາງ? ເອົາຫຍັງ? ເອົາກະປຸ້ນບໍ່? ເອົາກະປຸ້ນ. ເອົາ 2 ໂລຂາຍ. ຈະເອົາຈັກໂລນາງ? ເອົາກະປຸ້ນ 2 ໂລ. ຂາຍເຂົ້າປຸ້ນ ເຂົ້າປຸ້ນງາມໆ. ເອີ ເໝາະກັບຄົນງາມໆ. ເຂົ້າປຸ້ນຫຼາຍຢ່າງ. 2 ໂລເທົ່າໃດ? ສອງ ເອີ ໂອ້ຍ ໄປກະຊອຍຢາທາງນີ້ກະວ່າ ມາເດີ ເຂົ້າປຸ້ນເດີ. ມາເລີຍ ເອົາລະເດ້ ນີ້ເດ້. ຊອຍຢາທາງນີ້. ເອີ ເຂົ້າປຸ້ນກັບປານ້ຳຫວານ ມາ ມາ ມາ. ເອີ ໂລ 10 ພັນບໍ່? ແມ່ນ ທອນ 80 ທອນ 80 ໃຫ້ລາວຫັ້ນ ລາວໃຫ້ 140,000. ມາເດີ ມາເດີ ເຂົ້າປຸ້ນເດີ ຂາຍເລີຍເດີ ໃຫຍ່ເດີ. ມາເດີ ເຂົ້າປຸ້ນເດີ ຂາຍຖືກໆ ມາ ມາ ມາ. ເອົາ 2 ໂລບໍ່ນາງ? ເຂົ້າປຸ້ນ 2 ໂລ. 2 ໂລ 2 ໂລ. ຄົນສວຍເພິ່ນມາຊື້ເຂົ້າປຸ້ນເນາະ ມື້ນີ້ 2 ໂລ. ເອີ ເຂົ້າປຸ້ນກັບປານ້ຳຫວານນາງ ມາ. ມາເດີ ມາເດີ ເຂົ້າປຸ້ນເດີ ມາ ມານະ ຊື້ໃສ່ແດ່ງາມໆ ມາ ເອົາຫຍັງນາງ ຫ້າກ້ອນ 10 ບາດ. ເພິ່ນວ່າເພິ່ນຊິຊື້ລູກຊີ້ນໄປໃຫ້ຜົວເພິ່ນເນາະ ໄປໃຫ້ບ່າວສຸກເພິ່ນວ່າ. ເອີ ຢູ່ນີ້ແຫຼະ. ຕົວນີ້ມີປາໝຶກ ມີລູກຊີ້ນໃຫຍ່. ໄມ້ເທົ່າໃດ? ຮະ? 10,000 ກີບລູກ. ມີຫຼາຍຢ່າງ. ແຈ່ວບໍ່? ປາໝຶກນີ້ກໍຊົງແຊບເນາະ ປາໝຶກໄມ້ເທົ່າໃດເດ? 10,000 ກີບ. ປາໄມ້ໃຫຍ່ອີ່ຫຼີ. ໄປ ບ່າວສຸກເພິ່ນກິນແຕ່ລູກຊີ້ນ. ເຈົ້າບໍ່ຢາກເບິ່ງບໍ່ເສືອ? ບໍ່ ເຈົ້າຢາກໄດ້ບໍ່ ຢາກໄດ້ເຈົ້າກໍເລືອກເອົາ. ໄປລອງໄປ. ແມ່ນບ່າວສຸກລາວຊິຊື້ເສືອລາວໄດ໋ ລາວໄດ້ລູກຊີ້ນໃຫ້ຜົວລາວໄມ້ໜຶ່ງລະ. ມີແຕ່ໂຕງາມໆເນາະ. ເອີ ເຂົ້າກັບເຈົ້າໄດ້ນະ. ໂອ້ ເອົາແບບນີ້ແຫຼະ ເຊັກຊີດີ ພໍໄດ້ໃຫ້ບ່າວສຸກລາວແຍງ. ເອົາໄດ້ກັບເຈົ້າຊະເທີ. ເອີ ເລືອກເບິ່ງ. ມີແຕ່ໂຕງາມໆ ນີ້ກໍງາມ. ແບບນີ້ກໍງາມເດ້. ຫຼືວ່າບ່າວສຸກລາວຊິມັກຈັ່ງຊີ້ບໍ່? ໃສ່ໃຫ້ລາວເບິ່ງຈັ່ງຊັ້ນເນາະ. ຮະ ແບບນີ້ມັນທຳມະດາລາວວ່າ ຄັນເອົາແບບນີ້ ເອີ ນີ້ ລາວມັກແບບນີ້. ເອີ ງາມເດ້ນະ. ເອົາ ເອົາ ວ່າຊິເອົາຊົງຂາສັ້ນ. ເອີ ງາມໆ ເຂົ້າກັບເຈົ້ານະ. ແທັກ ເອີ ເມຍບ່າວສຸກເພິ່ນກໍໄດ້ກະໂປງໂຕໜຶ່ງເນາະ. ສາວແພ ສາວໃສບໍ່ເອົາບໍ່? ສາວໃສນີ້ ທ່ານຢາກໄດ້ ນີ້ເດ້ ໄດ້ແລ້ວ ໄດ້ແລ້ວໂຕໜຶ່ງ ໄປໃສ່ໃຫ້ບ່າວສຸກເບິ່ງເດີ ມື້ແລງນີ້. ເອົາໄປຊື້ລົດໃຫ້ເຈົ້າອີກ ແລ້ວເຈົ້າເອົາໄປຊື້ລົດໃຫ້ເຈົ້າ ເອົາບໍ່? ເຫຼືອເງິນ 130,000 ບໍ່ແພງ. ເອົາ 150,000 ໄປ ເອົາລົດສົດໆ ໃຫ້ເຈົ້າ. ເອີ ຊິເອົາບໍ່? ເອີ ເກືອບບໍ່ໄດ້ກຳໄລເລີຍ. ໃຫ້ເຈົ້າ ເຈົ້າຊື້ໃສ່ ໂຕນີ້ກໍຍັງເຫຼືອແຕ່ສອງໂຕ. ເອົາເລີຍນະ ຂາຍຫຼຸບທຶນ ຂາຍຫຼຸບທຶນ ຫຼຸບທຶນ. ຊິເອົາບໍ່? ເບິ່ງ ຊິເອົາອີກໂຕແລ້ວເນາະ. ປ້າ ກໍຊື້ເປັນຊື້ ສາວໄຊນີ້ບໍ່ໄດ້ພໍໂຕ ແລະ ໄອ້ສຸກໃຫ້ເງິນ ບໍ່ໃຫ້ເງິນມາ ໃຫ້ບໍ່ຫຼາຍ ເພິ່ນໃຫ້ບໍ່ຫຼາຍ ໄດ້ສອງໂຕແລ້ວເນາະ. ໄດ້ ເບິດແສນປາຍ 300,000 ເອີ 270,000. ເອີ ບໍ່ກິນຫຍັງ ເສື້ອເຮົາ ບໍ່ກິນຫຍັງຫຼອກ ມັນກິນແຕ່ເສື້ອ. ເມຍບ່າວສຸກກໍບໍ່ທັນລະອອກແຕ່ຮ້ານເສື້ອຜ້ານີ້ທຸກຄົນເອີຍ. ໂອ້ ເພິ່ນບໍ່ເອົາຫຍັງຫຼາຍພຸ້ນ ເພິ່ນໄດ້ແຕ່ເສື້ອຜ້າ ແນວກິນແນວຢາກເພິ່ນກໍບໍ່ຊື້ຫຼາຍ. ຄັກເນາະ ເອົາແຕ່ເສື້ອຜ້າ. ເມືອນີ້ບ່າວສຸກແຕ່ຊິຫອມຄັກໆແຫຼະ. ບໍ່ຊື້ມາໃຫ້ຜົວນີ້ບໍ່ຈັກໂຕ. ເສື້ອກິລາມີແຕ່ໂຕງາມໆ ໃສ່ດອກເສື້ອຊົງ ລາວໃສ່ແຕ່ແພຫັ້ນບໍ່? ລາວໃສ່ແຕ່ແພເນາະ. ອັນແບບນີ້ລາວຊິມັກຢູ່ດອກ ແຕ່ວ່າບໍ່ມີເງິນຊື້ໃຫ້ລາວ. ຊື້ຂອງເຈົ້າຂອງເບິດລະ. ເອີ ຂອງຕົວເອງ ຊື້ຂອງຕົວເອງເບິດແລ້ວ. ເບິ່ງພຸ້ນ ເພິ່ນເລືອກເບິ່ງ ມີແຕ່ເສື້ອງາມໆ ທຸກຄົນເອີຍ. ເຈົ້າບໍ່ຢາກໄດ້ຫຍັງບໍ່? ບໍ່. ເພິ່ນເຮັດເປັນຕາໜ້າກິນເນາະ. ໄປ ກັບບໍ່ບາດນີ້? ກັບ ໄປ ກັບທາງເກົ່າ. ລາວໄດ້ເຄື່ອງເຕັມໄມ້ເຕັມມືເມືອທຸກຄົນເອີຍ. ຂອງກິນເພິ່ນບໍ່ໄດ້ປານໃດ. ເຈົ້າບໍ່ເອົາຫຍັງບໍ່? ບໍ່. ເພິ່ນໄດ້ແຕ່ເສື້ອຜ້າມາຝາກຜົວເພິ່ນ ຊື້ໃຫ້ແຕ່ເຈົ້າຂອງແລະ ຕົວເອງບໍ່. ເອົາເນາະທຸກຄົນ ຕອນນີ້ກະໄດ້ເວລາເມືອແລ້ວເນາະ. ໂອ້ຍ ເພິ່ນ ລາວໄດ້ຂອງອີລຸງຕຸງຕິງເມືອເລີຍ. ບໍ່ໄດ້ຫຍັງມາໃຫ້ສຸກ. ເອີ ບໍ່ໄດ້ຫຍັງມາໃຫ້ຜົວພໍດີ ໄດ້ແຕ່ລູກຊີ້ນໄມ້ໜຶ່ງເນາະ. ເອີ ຕົວນີ້ກໍໝາກໄມ້ເຜືອກມັນ. ລາວບໍ່ຢາກດອກ. ຮະ? ລາວບໍ່ຢາກດອກ. ລາວບໍ່ຢາກ ຢາກຄືກັນກັບເຈົ້າຫັ້ນແຫຼະ. ເອົ້າ ມີແຕ່ວ່າພໍ້ກັນຄລິບໜ້າເນາະທຸກຄົນເນາະ.